ຂີດອອກສອງທ່ານ. ຖ້າຜູ້ໃດເຮົາມັກກໍບໍ່ຕ້ອງຂີດນະ ແລະຜູ້ໃດເຮົາບໍ່ມັກກໍໃຫ້ເພິ່ນໃຫ້ຂີດເນາະ. ຂີດເອົາຜູ້ບໍ່ມັກນະ. ເອົາໃສ່ຢູ່ເນາະ. ໝາຍຄວາມວ່າ ຕັດເອົາເລີຍເນາະ ບໍ່ມີຫຍັງດອກເນາະ. ເອົາ ກໍຄືວ່າພາກັນນຳພາກັນລົງມາເດີ. ການວຽງເຮົາວ່າດີສຸດ. ເອົາ ຢືມອີກ ຢືມອີກ ນີ້ເດີ. ທັງຄະແນນນາຍບ້ານ ໄດ້ເວົ້າພາສາເນາະ. ຜູ້ໃດເລືອກຕັ້ງ ປະຊາຊົນພົນລະເມືອງຂອງເຮົາເລືອກແລ້ວກໍໃຫ້ ແພງ.